ຮຽບຮ້ອຍທຸກຄົນ ຮຽບຮ້ອຍ. ປາດໂທ້ ເລືອດອອກຫຼາຍອີ່ຫຼີເດ້. ເບິ່ງບ່ອນເຮົາຍິງທຸກຄົນ ເລືອດອອກບັກຫຼາຍໆໜຶ່ງຍັງບໍ່ຢູ່ນະ. ແລ່ນໄປເສີຍ ແລ່ນໄປຂຶ້ນກົກໄມ້ ເລືອດຫວານສະເລີຍນີ້ກະ. ສອງໂຕແລ້ວ ສອງແຕ້ມ. ສະບາຍດີທຸກຄົນ ຕອນນີ້ກຳລັງເດີນທາງຂຶ້ນປ່າສອງຄົນ. ຊຸມເຮົາສອງຄົນເດີນທາງຂຶ້ນປ່ານະ ລົດຈັກຄັນດຽວ ວ່າຊິໄປອັນໃສ່ອຶ່ງໃສ່ຝົນນີ້ແຫຼະ ແຕ່ວ່າຝົນບໍ່ແຮງປານໃດ ຈັກຊິມີອຶ່ງມີກົບຂຽດໃຫ້ໄດ້ຈັບຢູ່ບໍ່ນະ. ແຖວບ້ານເຮົານະຝົນບໍ່ຕົກ ກໍເລີຍເດີນທາງຂຶ້ນປ່າພຸ້ນແຫຼະ ເຫັນມືດຄຶ້ມມາຢູ່. ເຮົາທີມງານກໍຈັກໄປທາງໃດແຫຼະ ເຂົາເຈົ້າບໍ່ໄດ້ຊວນນະ ຈັກເຂົາເຈົ້າໄປທາງໃດແຫຼະ ເຂົາບໍ່ໄກພາແໜດ. ນີ້ກໍມາກັບບ່າວນິວສອງຄົນ ຈັ່ງໃດກໍ ຮອກກັບໄກ່ປ່າເດ້ ໃຫ້ໄດ້ກິນເດ້ເນາະ. ມາຕິດຕາມນຳກັນເດີທຸກຄົນເດີ. ບໍ່ມີບໍ່ໝູນະ? ໂອ້ ບໍ່ມີເດ້. ໂອ້ ເສຍດາຍເດ້ ບໍ່ມີໝູ ມີແຕ່ໝາ. ໝານີ້ຫຼາຍ ໝາ ໝາຈອກບໍ່? ໝາບ້ານນີ້ແຫຼະ. ຫວາດສຽວທຸກຄົນ. ນັ້ນແຫຼະ ຄືເຮັດແນວນັ້ນ ຄືເຮັດລົງເລງແນວນັ້ນ. ແປງກະເປົາ ແປງກໍແປງບ່ອນສຽວຂະໜາດ. ສາຍລຸງທຸກຄົນ ສັນຍະລັກ. ຄ່ຳແລ້ວທຸກຄົນເອີຍ ໄປຮອດຈຸດໝາຍມື້ນີ້ ເລີ່ມມືດແລ້ວ ເຂົ້າໃນປ່າໃນດົງ. ທຸກຄົນ ນີ້ເຮົາກໍເດີນທາງມາຮອດຈຸດໝາຍທີ່ເຮົາຈະພັກໃນຄ່ຳຄືນນີ້ແຫຼະທຸກຄົນເອີຍ. ກໍຄືເປັນໜ້າແຄມຕີນພູກໍວ່າແມ່ນທຸກຄົນ ແຄມດົງ ມາພັກຢູ່ນີ້. ແຕ່ວ່າຕອນເຊົ້າເຮົາກໍຈະເຂົ້າໄປໃນດົງໃຫຍ່ພຸ້ນແຫຼະ. ເບິ່ງກ່ອນ ມື້ແລງບາງເທື່ອເຮົາຊິໄປຫາກ້ານບາງທຸກຄົນເອີຍ. ແຖວນີ້ຖືວ່າສັດຫຼາຍເດ້ແຖວນີ້. ແລ້ວກະຈັດຕຽມບ່ອນພັກກ່ອນທຸກຄົນເອີຍ. ເຮົາຜູກເປ້ນະ ຈົນບ່າວນິວເພິ່ນບໍ່ໄດ້ເອົາເປ້ມາ ເພິ່ນລືມ. ເຮົາກະຜູກເປ້. ມື້ນັ້ນຄືຜູກ ໄປ ນີ້ທຸກຄົນ ບ່ອນນອນກະ ບ່າວນິວເພິ່ນເອົາໄກ່ມາພ້ອມໄດ໋ ເພິ່ນມັກໄກ່. ສ່ວນເຮົານອນເປ້ ເພິ່ນລືມເປ້ ຍັດໄວ້ໃນເບາະລົດແລ້ວເພິ່ນລືມເລີຍ. ທຳອິດວ່າຊິມາສອງຄັນ ແຕ່ວ່າຄິດວ່າ ມັນຍັງປະຢັດ ປະຢັດນ້ຳມັນແດ່ ກໍເລີຍມາຄັນດຽວ. ຈັກໜ້ອຍຄ່ຳໆ ໃຫ້ມັນມືດກວ່ານີ້ກ່ອນທຸກຄົນເອີຍ ຊິໄດ້ໄປຫາຢູ່ຫາກິນແຖວນີ້ລະ. ຕອນນີ້ເຮົາກະໄປລັດເຊົ້າທຸກຄົນ. ມາເມື່ອຄືນນີ້ກະນອນຫຼັບ ແລ້ວກະແຈ້ງເລີຍ. ໄປລັດເຊົ້າບາດດຽວນະທຸກຄົນ. ຕອນກາງຄືນກໍບໍ່ໄດ້ໄປທາງໃດ ເພາະວ່າບ່ອນເຮົາມານີ້ຝົນບໍ່ຕົກຊ້ຳ ຊິໄປກ້ານກໍບໍ່ໄດ້ໄປນະ. ແຕ່ວ່າໄປຕອນເຊົ້າເອົາທຸກຄົນ. ໄປ ໄປເບິ່ງນຳກັນ ໄປຫາຢູ່ຫາກິນນຳກັນນະ. ການອອກຢູ່ຫາກິນຢູ່ໃນປ່າມັນກະມີມື້ໝານມື້ບໍ່ໝານນັ້ນແຫຼະທຸກຄົນ. ໄປເບິ່ງນຳກັນເດ້. ພຸ້ນ ພຸ້ນ ຂຶ້ນແລ້ວທຸກຄົນ ຂຶ້ນແລ້ວ ຂຶ້ນແລ້ວ. ດຽວໄປເອົາໂຕຊ້ຳກ່ອນ ຕ່ອຍຂຶ້ນກົກໄມ້ເສີຍ ຖືກຂາຫຼັງມັນ. ຮຽບຮ້ອຍທຸກຄົນ ຮຽບຮ້ອຍ ນີ້ ຮຽບຮ້ອຍ ຮຽບຮ້ອຍ. ເກືອບແມ່ນເຂົາອຸ້ມຂຶ້ນໄປແລ້ວ. ຮຽບຮ້ອຍ ປາດໂທ້ ເລືອດອອກຫຼາຍອີ່ຫຼີເດ້. ເບິ່ງບ່ອນເຮົາຍິງທຸກຄົນ ເລືອດອອກບັກຫຼາຍໆໜຶ່ງຍັງບໍ່ຢູ່ນະ ແລ່ນໄປເສີຍ ແລ່ນໄປຂຶ້ນກົກໄມ້ ນຳລົງມາອີກຈັ່ງຢູ່ນີ້. ປາດໂທ້ ບັກໃຫຍ່ທຸກຄົນເອີຍ ຂະໜາດຍິງກະຮອກຍັງສ່ຳນີ້ທຸກຄົນເອີຍ ໄດ້ໄລ່ເອົາ ເລືອດຫວານສະເລີຍນີ້ກະ ສອງໂຕແລ້ວ ສອງແຕ້ມ. ດຽວຈະເລາະໄປ ຍ້າຍໄປຈຸດໃໝ່ກ່ອນທຸກຄົນນະ. ມາມື້ເຊົ້ານີ້ຫາ ເຫັນແລ້ວໄກ່ ແຕ່ວ່າເອົາປືນລົມຕະໜວດມາ ແນມອອກໃນຕານີ້ເຫັນ ແຕ່ວ່າແນມໃນກ້ອງບໍ່ເຫັນທຸກຄົນເອີຍ ແນມຈັ່ງໃດກໍບໍ່ເຫັນນະ. ສອງໂຕງາມໆເລີຍນະ. ໝາກໄຟທຸກຄົນ ສຸກເຕັມຕົ້ນເລີຍ ສຸກເຕັມຕົ້ນເລີຍ. ໂອ້ ຄັກເລີຍ ເບິ່ງເອົາມາຊິມກ່ອນ. ສັດໄດ້ມາກິນ ສັດໄດ້ກິນເຕັມໝົດເລີຍ. ດຽວເຮົາຈະເອົາຊິມເບິ່ງກ່ອນ ຕ່ອຍລົງມາຈັກໝາກສອງໝາກ ມັນຍັງບໍ່ສຸກຄັກ. ຊິມເບິ່ງວ່າຊິຫວານຢູ່ບໍ່ນະ. ຄັນຫວານນີ້ໝາຍຕາມາເອົາເລີຍມັນນະ. ສົ້ມຂະໜາດເລີຍ. ເນາະ ແຕ່ກະຍັງດີຢູ່ ມື້ນີ້ຍັງໝານນະ. ບ່າວນິວຄືຊິມາແລ້ວທຸກຄົນເອີຍ ເພິ່ນເອົາໄກ່ໄປຕໍ່ໄດ໋. ຈັກໝານບໍ່ໝານແຫຼະ ແຕ່ວ່າເພິ່ນມາແຕ່ລະເທື່ອນີ້ໝານເດ້ ໄດ້ໄກ່ເປັນເມືອ. ຫາກ່ອນນີ້ເພິ່ນໄດ້ສີ່ໂຕ ບັກໃຫຍ່ບັກໃຫຍ່ເລີຍ. ແລ້ວກໍມາຜູ້ດຽວອີກລອບໜຶ່ງອີກ ກໍໄດ້ອີກໂຕໜຶ່ງ. ຖ້າເບິ່ງມາກັບເຮົາລອບນີ້ເພິ່ນຊິໄດ້ຫຼືບໍ່. ຜູ້ນົກເຫຼືອງຮ້ອງແຊວໆຢູ່ທຸກຄົນ. ເຖົ້າ ສະບາຍດີພໍ່ເຖົ້າ. ສະບາຍດີ. ຮະ ພໍໄດ້ກິນ. ນັ້ນ. ໂອ້ ເຈົ້າໄດ້ປາ. ເອົ້າ ເສື້ອໂມ່ງ. ໃສ່ໂມ່ງບໍ່? ຫາບໍ່ເຫັນຄືນນີ້ ລາວໃສ່ແລ້ວ. ຈັກໂຕ? ສອງ. ນີ້ ໃຫ້ລາບແລ້ວມື້ອື່ນ. ພາດຂ້ອຍ ໂອ້ຍ ເສຍດາຍ. ຮະ? ພາດ. ໂອ້ ກັນຢູ່ນີ້. ພາດແນວໃດ? ວ່າຊິໃຫ້ເຈົ້າໄດ້ຄລິບງາມໆແຫຼະ. ຈັກຜູ້ໃດມາເປີດ MP3 ຢູ່ໃກ້ໆນະ. ໄກ່ໄປຫາເຂົາ. ບໍ່ ໄກ່ມັນກໍເຂົ້າແລ້ວ ຂ້ອຍຢ້ານເຂົາມາຍິງໄກ່ຂ້ອຍ ຂ້ອຍກໍເລີຍອອກໄປໃສ່ ໄກ່ກຳລັງ ກຳລັງເຂົ້າມາຫາໄກ່. ໄດ້ຄລິບຢູ່ໄກ່ອະ ແຕ່ວ່າມັນບໍ່ໄດ້ໄກ່ຫັ້ນແຫຼະ. ເຂົ້າມາແລ້ວຂ້ອຍກໍ ເນາະ ເບິ່ງໆໆ ທັງທິວປາກ ທັງໃສ່. ທັງໄອ. ໄກ່ທີ່ໜຶ່ງໂປໂລພົກ. ແຂ່ງໄດ້ບໍ່? ເຮັດເລີຍ. ເຫຼືອມເດ້. ດຽວອັນສົ່ງເອົາມາ. ສະຫຼຸບແລ້ວອັນໄກ່ເຂົ້າມາຢູ່. ໄກ່ເຂົ້າ ເຂົ້າໃນກ້ອງໃນຄລິບເຮົາຢູ່ເນາະ. 2 ນາທີໜຶ່ງ ໂປໂລປົກ. ໄວຂະໜາດ. ກຳລັງເສຍໃສ່ກັນ ຂ້ອຍພັດຢ້ານນາຍພານເຂົ້າມາ ກໍເລີຍອອກໄປ ແທ້ລີ້ຢູ່ທິວປາກໃສ່ ໄກ່ກໍເຂົ້າເສີຍແຫຼະ. ແຕ່ວ່າມັນກໍກະຕອກກະຕອກ. ຄົນກໍເຂົ້າມາ ຄົນກໍ ຄົນໄປເລີຍ. ເນາະ. ປ້ອງກັນໄວ້ກ່ອນ ຖ້າພາດມາຢ້ານບໍ່ຄຸ້ມ. ບໍ່ຄຸ້ມແລ້ວ ໂຕນີ້ໝານແລ້ວເດ້ ໂຕນີ້ເດ້ ໝານຫຼາຍໂຕແລ້ວເດ້ ໄກ່ເພິ່ນໂຕນີ້. ມາເບິ່ງນຳກັນ. ຊື່ມັນກໍສຸດຫຼໍ່ເດ້. ອັນມີ FC ທີ່ວ່າສົນໃຈໄກ່ເດີທຸກຄົນ ນີ້ເຈົ້າຂອງໄກ່ ໄກ່ເພິ່ນນີ້ຫຼາຍ. ໄປຕິດຕາມເຟສກໍໄດ້ ບ່າວນິວລ້ຽງໄກ່ຕອນ. ນີ້ ງາມໄດ໋ໄກ່ເພິ່ນ. ໂຕນີ້ຈັກໂຕແລ້ວ ໄດ້ຈັກໂຕແລ້ວ ຜົນງານ? ໄດ້ນະເຈັດ ພາດນະ 10 ປາຍພຸ້ນນະ. ກໍ ເຈົ້າຢ່າເວົ້າແນວນັ້ນແມ ເວົ້າວ່າພາດ ພາດໜ້ອຍ ໄດ້ຫຼາຍແມ ພາດມັນຫຼາຍອັນນີ້. ເອົາໂຕມັນໄດ້. ແຕ່ວ່າເພິ່ນໄດ້ເປັນໄດ໋ 10 ໂຕນີ້ ເຈັດໂຕນະເປັນ ແຕ່ວ່າພາດເປັນ 10 ນະ. ເຮົານະບໍ່ພາດມື້ນີ້ນະ ໝານແລ້ວ. ຄັນບໍ່ໄກ່? ຄັນລະສອງໂຕ. ເຂົ້າໄປຮອດແລ້ວເຫັນແລ້ວໄກ່ຮະ ແນມໃນກ້ອງບໍ່ເຫັນ. ໂອ້ ໄປກ່ອນ. ໂອ້ຍ ຈົນເມື່ອຍ ບຽນຫາໃນກ້ອງ. ພຸ້ນນະບໍ່? ແມ່ນ. ເອົ້າ ໄກ່ອັນຂະນ້ອຍເວົ້າແລ້ວ. ເຄີຍເຫັນບໍ່ກະຮອກ? ໄປເອົາປືນ ໄປເອົາປືນຜູ້ເຖົ້າອີກບອກ. ນີ້ກະຮອກ. ວ່າຊິເອົາໃຫ້ໄດ້ຈັກສາມໂຕ ພໍໄດ້ປັນຜູ້ເຖົ້າ. ບໍ່ໄດ້ ບໍ່ເຂົ້າ ບັດນີ້ມັນສວາຍແລ້ວ. ໄກ່ກໍເຂົ້າຕໍ່ມາ ໄກ່ນ້ອຍໆນະ ລື່ນກຳປັ້ນນະ ເຂົ້າມາເປັນຝູງເລີຍ ຕໍ່ສຽງ ມ່ວນແຕ່ແນມກະຮອກ. ເດີນທາງກັບນະ ເມືອຫາເຮັດຢູ່ເຮັດກິນຢູ່ເຮືອນນຳກັນນະ. ເມືອກ່ອນເດີພໍ່ເຖົ້າເດີ ພົບພໍ້ກັນໃໝ່. ລາວຂີ່ລົດມາເດ້ພໍ່ເຖົ້າ ລົດຖີບ. ເຂົ້າໄປເລາະຫາ MP3 ທຸກຄົນເດ້ ກຳລັງວ່າຊິເດີນທາງກັບແລ້ວນະ ແຕ່ວ່າຫາ MP3 ບໍ່ເຫັນ ກໍເລີຍເຂົ້າມາຫາ MP3 ນະ. ໂອ້ ສັດໃຫຍ່ ສັດໃຫຍ່ ພຸ້ນ ຄະລຸຍ ຄະລຸຍໄປແລ້ວ. ຫວັງວ່າຈະເຫັນຢູ່ນະທຸກຄົນເດ້ ເຮົາກໍເລາະທາງເກົ່າເຮົາມາຫັ້ນແຫຼະ. ນີ້ທຸກຄົນ ເຈີແລ້ວນະ. ໂອ້ຍ ຕາມຫາຈົນເມື່ອຍ. ບາດນີ້ກໍເດີນທາງກັບທຸກຄົນ ພົບພໍ້ກັນຢູ່ເຮືອນພຸ້ນລະ. ທຸກຄົນ ນີ້ກໍມາຮອດເຮືອນ ກໍຈະໄດ້ມອດຄລິບໄວ້ສ່ຳນີ້ນະ ພົບພໍ້ກັນໃໝ່ຄລິບໜ້າເດີທຸກຄົນ.